ວັນທີ 30 ເມສາ 2025 ນີ້, ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະຜູ້ແທນພັກລັດຂັ້ນສູງ ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ເດີນທາງເຂົ້າຮ່ວມພິທີສະເຫຼີມສະຫຼອງວັນປົດປ່ອຍພາກໃຕ້ຫວຽດນາມ ທ້ອນໂຮມປະເທດຊາດເປັນເອກະພາບຄົບຮອບ 50 ປີ ທີ 30 ເມສາ ປີ 1975 ຫາທີ 30 ເມສາ 2025 ທີ່ຈັດຂຶ້ນຢ່າງເປັນທາງການທີ່ນະຄອນໂຮຈິມິນ ສາທາລະນະລັດສັງຄົມນິຍົມຫວຽດນາມ. ໃນພິທີມີສະຫາຍ ໂຕເລີມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ, ສະຫາຍ ເຫຼືອງ ເກືອງ ກຳມະການກົມການເມືອງສູນກາງພັກ ປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ສະຫາຍ ຟາມ ມິງຈິງ ກຳມະການກົມການເມືອງສູນກາງພັກ ນາຍົກລັດຖະມົນຕີແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ມີບັນດາການນຳພັກລັດຂັ້ນສູງ ແລະ ອະດີດການນຳພັກລັດແນວໂຮມປະເທດຊາດຫວຽດນາມ, ບັນດາພະນັກງານປະຕິວັດອາວຸໂສບຳນານ, ແມ່ຫວຽດນາມວິລະຊົນ, ນັກຮົບວິລະຊົນກຳລັງປະກອບອາວຸດ ແລະ ນັກວິລະຊົນແຮງງານ, ການນຳບັນດາກະຊວງ, ຂະແໜງການຂັ້ນສູນກາງ ແລະ ທ້ອງຖິ່ນ ຕະຫຼອດຮອດພໍ່ແມ່ປະຊາຊົນຊາວນະຄອນໂຮຈິມິນເຂົ້າຮ່ວມຢ່າງຫຼວງຫຼາຍ. ສະຫາຍ ໂຕເລີມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ໄດ້ກ່າວສຸນທອນພົດ ເຊິ່ງມີເນື້ອໃນບາງຕອນວ່າ, ພວກເຮົາສະແດງຄວາມອາໄລຮັກ ແລະ ຮູ້ບຸນຄຸນຕໍ່ຄຸນງາມຄວາມດີອັນໃຫຍ່ຫຼວງຂອງປະທານໂຮຈິມິນ ຜູ້ນຳທີ່ແສນເຄົາລົບຮັກ, ຜູ້ນຳທີ່ປີຊາສາມາດຂອງພັກ ແລະ ຊາດຫວຽດນາມ, ເປັນຜູ້ນຳທີ່ຍິ່ງໃຫຍ່ຂອງການປະຕິວັດຫວຽດນາມ, ນັກວິລະຊົນປົດປ່ອຍຊາດ, ນັກວັດທະນະທຳຂອງໂລກ, ນັກຮົບທີ່ດີເດັ່ນຂອງຂະບວນການຄອມມູນິດ ແລະ ຊາວຜູ້ອອກແຮງງານສາກົນ, ດ້ວຍຄວາມຄາດຫວັງຢາກປົດປ່ອຍພາກໃຕ້ ທ້ອນໂຮມປະເທດຊາດເປັນເອກະພາບ, ດ້ວຍຄວາມເຊື່ອໝັ້ນຕໍ່ໄຊຊະນະຢ່າງແນ່ນອນ. ເຖິງປະສົບຄວາມຫຍຸ້ງຍາກລຳບາກພຽງໃດ, ປະຊາຊົນຫວຽດນາມຈະໄດ້ຮັບໄຊຊະນະຢ່າງສົມບູນແນ່ນອນ. ປະເທດຊາດຫວຽດນາມຈະທ້ອນໂຮມເປັນເອກະພາບຢ່າງແນ່ນອນ. ພີ່ນ້ອງຮ່ວມຊາດພາກໃຕ້ພາກເໜືອຈະໂຮມເຂົ້າເປັນອັນໜຶ່ງອັນດຽວ. ພວກເຮົາຂອບໃຈຢ່າງຈິງໃຈຕໍ່ການສະໜັບສະໜູນ, ການຊ່ວຍເຫຼືອອັນໃຫຍ່ຫຼວງລ້ຳຄ່າ, ສຸດອົກສຸດໃຈ, ສັດຊື່ບໍລິສຸດຂອງບັນດາສະຫາຍອ້າຍນ້ອງ ແລະ ເພື່ອນມິດສາກົນ, ບັນດາກຳລັງກ້າວໜ້າ ແລະ ປະຊາຊົນຮັກຫອມສັນຕິພາບໂລກ ຕໍ່ພາລະກິດຕໍ່ສູ້ປົດປ່ອຍ ທ້ອນໂຮມປະເທດຊາດເປັນເອກະພາບຂອງປະຊາຊົນຫວຽດນາມ. ສະຫາຍ ພົນຈັດຕະວາ ເຈີນ ເງາະ ໂຖ ອະດີດເສນາທິການທະຫານເຂດ 7 ຕາງໜ້າໃຫ້ບັນດາກຳລັງເຂົ້າຮ່ວມບັ້ນຮົບໂຮຈິມິນ ກ່າວຄຳເຫັນທີ່ພິທີວ່າ, ຈາກການຕໍ່ສູ້ຕ້ານຈັກກະພັດອາເມລິກາກູ້ຊາດ, ໄດ້ດຳລົງຊີວິດຢູ່ໃນປະເທດແຫ່ງສັນຕິພາບ, ເອກະລາດ, ເອກະພາບ, ທົ່ວປະເທດກ້າວຂຶ້ນສູ່ສັງຄົມນິຍົມ. ພວກຂ້າພະເຈົ້າຮູ້ສຶກດີໃຈ ແລະ ເອກອ້າງທະນົງໃຈທີ່ສຸດຕໍ່ບັນດາຜົນງານອັນໃຫຍ່ຫຼວງຂອງປະເທດ ພາຍຫຼັງເກືອບ 40 ປີແຫ່ງການປະຕິບັດພາລະກິດປ່ຽນແປງໃໝ່ ໂດຍພັກເປັນຜູ້ລິເລີ່ມ ແລະ ນຳພາ. ຂ້າພະເຈົ້າຮູ້ສຶກພາກພູມໃຈ ແລະ ຢືນຢັນວ່າ ປະຕິບັດສຳເລັດພາລະກິດຕໍ່ສູ້ກູ້ຊາດ, ຍາດເອົາໄຊຊະນະທ້ອນໂຮມປະເທດຊາດເປັນອັນໜຶ່ງອັນດຽວ ແລະ ສ້າງປະຖົມປັດໄຈໃຫ້ແກ່ປະເທດພັດທະນາ. ພວກຂ້າພະເຈົ້າເຊື່ອວ່າລຸ້ນໜຸ່ມໃນປັດຈຸບັນ ແລະ ໃນອະນາຄົດ ຈະສືບທອດ ແລະ ເສີມຂະຫຍາຍມູນເຊື້ອຂອງຊາດ, ມູນເຊື້ອເດັດຂາດສູ້ຮົບເດັດຂາດມີໄຊຂອງກອງທັບປະຊາຊົນຫວຽດນາມ, ນຳເອົາສະຕິປັນຍາຂອງຕົນເພື່ອກໍ່ສ້າງປະເທດຫວຽດນາມໃຫ້ນັບມື້ນັບຮັ່ງມີສວຍງາມ, ຈະເລີນຮຸ່ງເຮືອງ ແລະ ຜາສຸກ, ນຳພາປະເທດຊາດກ້າວເຂົ້າສູ່ສັງກາດໃໝ່, ຄຽງບ່າຄຽງໄຫຼ່ກັບບັນດາປະເທດເພື່ອນມິດຍຸດທະສາດ, ຄືດັ່ງຄວາມມຸ່ງມາດປາດຖະໜາຂອງປະທານໂຮຈິມິນ. ໃນພິທີ, ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍການນຳພັກລັດຂັ້ນສູງຫວຽດນາມ ກໍໄດ້ຮັບຊົມການເດີນສວນສະໜາມຂອງບັນດາກ້ອນກຳລັງສວນສະໜາມກອງທັບແຕ່ລະປະເທດ. ໃນນັ້ນມີກ້ອນກຳລັງສວນສະໜາມກອງທັບປະຊາຊົນຫວຽດນາມ, ກ້ອນກຳລັງສວນສະໜາມກອງທັບປະຊາຊົນລາວ, ກ້ອນກຳລັງສວນສະໜາມກອງທັບປົດປ່ອຍປະຊາຊົນຈີນ ແລະ ກ້ອນກຳລັງສວນສະໜາມກອງທັບລາຊະອານາຈັກກຳປູເຈຍຕື່ມອີກ.